ພິທີຊາປະນະກິດສົບ ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ໄດ້ຈັດຂຶ້ນຢ່າງສົມກຽດ ດ້ວຍບັນຍາກາດໄວ້ອາໄລອັນສຸດຊຶ້ງຈາກປວງຊົນລາວທັງຊາດ. ໃນທ່າມກາງບັນຍາກາດແຫ່ງຄວາມໂສກເສົ້າເສຍດາຍ ແລະ ຄວາມອາໄລຮັກອັນສຸດຊຶ້ງຂອງທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວບັນດາເຜົ່າ, ພ້ອມດ້ວຍແຂກຕ່າງປະເທດ, ພິທີຊາປະນະກິດສົບລະດັບຊາດຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດລາວ ໄດ້ຈັດຂຶ້ນຢ່າງສົມກຽດ ໃນວັນທີ 12 ສິງຫາ 2026 ທີ່ສະໜາມຫຼວງ, ເດີ່ນພະທາດຫຼວງ, ນະຄອນຫຼວງວຽງຈັນ, ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍບັນດາສະຫາຍການນຳພັກ, ລັດຂັ້ນສູງຈາກປະເທດເພື່ອນມິດ, ອະດີດການນຳພັກ, ລັດ, ບັນດາສະມາຊິກສະພາແຫ່ງຊາດ, ຜູ້ຕາງໜ້າຈາກອົງການຈັດຕັ້ງຕ່າງໆຂອງພັກ ແລະ ລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ບັນດາທູຕານຸທູດ, ອົງການຈັດຕັ້ງມະຫາຊົນ, ຕະຫຼອດເຖິງຍາດຕິພີ່ນ້ອງ, ເພື່ອນມິດສະຫາຍ ແລະ ປະຊາຊົນເຂົ້າຮ່ວມ. ໃນທ່າມກາງຄວາມໂສກເສົ້າເສຍດາຍ ແລະ ອາໄລອາວອນຢ່າງສຸດຊຶ້ງ ຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ມື້ນີ້ ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງ ສປປ ລາວ, ສູນກາງແນວລາວສ້າງຊາດ, ຄອບຄົວພົມວິຫານ ຮ່ວມກັບບັນດາອົງການຈັດຕັ້ງລະບົບການເມືອງຂັ້ນສູນກາງ ແລະ ທ້ອງຖິ່ນ ກໍຄືຊາວນະຄອນຫຼວງວຽງຈັນ ໄດ້ຈັດຕັ້ງພິທີຊາປະນະກິດສົບລະດັບຊາດຂຶ້ນ ເພື່ອອຳລາສະຫາຍ ໄຊສົມພອນ ພົມວິຫານ ເປັນຄັ້ງສຸດທ້າຍ. ໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ຂຶ້ນອ່ານບົດສະດຸດີເຖິງສະຫາຍ ໄຊສົມພອນ ພົມວິຫານ, ມີເນື້ອໃນບາງຕອນວ່າ, ສະຫາຍ ໄຊສົມພອນ ພົມວິຫານ ເກີດເມື່ອວັນທີ 12 ທັນວາ 1956 ທີ່ບ້ານນາແມວ, ເມືອງວຽງໄຊ, ແຂວງຫົວພັນ. ເປັນບຸດຂອງປະທານ ໄກສອນ ພົມວິຫານ ແລະ ແມ່ທອງວິນ ພົມວິຫານ. ຜ່ານຜ່າການສຶກສາຮ່ຳຮຽນທັງພາຍໃນ ແລະ ຕ່າງປະເທດ, ລວມທັງສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ ແລະ ສະຫະພາບໂຊວຽດ, ສະຫະພັນຣັດເຊຍໃນປັດຈຸບັນ. ສະຫາຍໄດ້ສຳເລັດການສຶກສາປະລິນຍາເອກ ດ້ານເສດຖະສາດການເມືອງ ທີ່ສະຖາບັນດິດວິທະຍາສາດສັງຄົມແຫ່ງຊາດ ມົສກູ. ໃນຕະຫຼອດໄລຍະເວລາແຫ່ງການປະຕິວັດ, ສະຫາຍໄດ້ຮັບການມອບໝາຍໜ້າທີ່ອັນສຳຄັນຫຼາຍຕຳແໜ່ງໃນລະບົບການຈັດຕັ້ງຂອງພັກ, ລັດ ດ້ວຍຄວາມຮັບຜິດຊອບສູງ ຄື 1989 ເຖິງ 1991 ເປັນຮອງເຈົ້າແຂວງ ແຂວງສະຫວັນນະເຂດ, ຫົວໜ້າພະແນກການຄ້າ ແລະ ພົວພັນເສດຖະກິດກັບຕ່າງປະເທດ. ປີ 1993 ເຖິງ 1995 ເປັນເລຂາພັກແຂວງ, ເຈົ້າແຂວງແຂວງສະຫວັນນະເຂດ. ປີ 1995 ເຖິງປີ 1997 ເປັນກຳມະການສູນກາງພັກ ສະໄໝທີ 6, ລັດຖະມົນຕີວ່າການກະຊວງການເງິນ. ປີ 1998 ເຖິງປີ 2001 ເປັນສະມາຊິກສະພາແຫ່ງຊາດ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ປີ 2006 ເຖິງ 2016 ເປັນກຳມະການສູນກາງພັກ, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ. ປີ 2016 ເຖິງ 2020 ເປັນກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ປີ 2021 ເຖິງ 2025 ເປັນກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດຊຸດທີ 9. 2026 ເຖິງປັດຈຸບັນ ເປັນກຳມະການກົມການເມືອງສູນກາງພັກຊຸດທີ 12, ປະທານສະພາແຫ່ງຊາດຊຸດທີ 10. ຕະຫຼອດ 50 ກວ່າປີ ທີ່ສະຫາຍ ໄຊສົມພອນ ພົມວິຫານ ໄດ້ເຂົ້າຮ່ວມໃນພາລະກິດລວມຂອງພັກ, ລັດ, ໄດ້ຮັບການຢັ້ງຢືນວ່າ ສະຫາຍແມ່ນນັກຮຽນຮູ້ປັນຍາຊົນປະຕິວັດ ທີ່ມີຄວາມຮູ້ຄວາມສາມາດທີ່ເລິກເຊິ່ງຫຼາຍດ້ານ, ມີວິໄສທັດກວ້າງໄກ, ມີທັດສະນະຫຼັກໝັ້ນ, ການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີມະໂນທຳ, ມີຈິດໃຈຮັກເຊື້ອແພງຊາດ, ມີນ້ຳໃຈເສຍສະຫຼະອັນສູງສົ່ງ, ມີຄວາມຈົງຮັກພັກດີ, ບໍລິສຸດຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນ. ຍາມໃດກໍມີຄວາມມຸ່ງໝັ້ນ ແລະ ຍຶດໝັ້ນໃນອຸດົມການອັນສູງສົ່ງຂອງພັກ, ມີຄວາມທຸ່ນທ່ຽງ, ສຸຂຸມ, ຮອບຄອບ, ມີໄຫວພິບໃນການຈັດຕັ້ງປະຕິບັດວຽກງານທີ່ຕົນຮັບຜິດຊອບ, ກຳແໜ້ນແນວທາງນະໂຍບາຍຂອງພັກ ແລະ ເປັນແບບຢ່າງນຳໜ້າໃນການຈັດຕັ້ງປະຕິບັດເຂົ້າສູ່ວຽກງານຕົວຈິງ. ສະຫາຍໄດ້ຜ່ານການຝຶກຝົນທົດສອບໃນຫຼາຍຂົງເຂດວຽກງານ, ເຊິ່ງໃນແຕ່ລະວຽກທີ່ຖືກມອບໝາຍ ລ້ວນແຕ່ໄດ້ຮັບຜົນສຳເລັດ ແລະ ມີຜົນງານຢ່າງເປັນຮູບປະທຳ. ຕະຫຼອດຊີວິດແຫ່ງການປະຕິວັດຮັບໃຊ້ຊາດ, ຮັບໃຊ້ປະຊາຊົນ, ສະຫາຍ ໄຊສົມພອນ ພົມວິຫານ ໄດ້ອຸທິດຕົນເພື່ອພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ເວລາໃດກໍຖືຜົນປະໂຫຍດຂອງພັກ, ຂອງຊາດ ແລະ ຂອງປະຊາຊົນເໜືອກວ່າສິ່ງອື່ນໃດ. ເວລາໃດສະຫາຍກໍດຳລົງຊີວິດແບບລຽບງ່າຍ, ປອດໃສຂາວສະອາດ, ປະຢັດມັດທະຍັດ, ໃກ້ຊິດຕິດແທດກັບປະຊາຊົນ, ຈິງໃຈຕໍ່ເພື່ອນສະຫາຍ, ເອື້ອເຟື້ອເຜື່ອແຜ່ກັບທຸກຄົນທີ່ຢູ່ອ້ອມຂ້າງຕົນ, ເຂັ້ມງວດໃນດ້ານຫຼັກການ, ເຄັ່ງຄັດຕໍ່ລະບຽບວິໄນ, ໄດ້ຮັບການເຄົາລົບນັບຖື, ເຊື່ອໝັ້ນຈາກເພື່ອນສະຫາຍ ແລະ ປະຊາຊົນລາວບັນດາເຜົ່າ, ກໍຄືຈາກເພື່ອນມິດສາກົນ. ຍ້ອນແນວນັ້ນ, ສະຫາຍຈຶ່ງໄດ້ຮັບຄວາມໄວ້ວາງໃຈຈາກພັກ, ລັດ ແລະ ປະຊາຊົນ ໃຫ້ດຳລົງຕຳແໜ່ງຍຸດທະສາດສຳຄັນຕ່າງໆ ເປັນຕົ້ນ ເປັນກຳມະການສູນກາງພັກ ແປດສະໄໝ, ສະໄໝທີ 5, 6, 7, 8, 9, 10, 11 ແລະ 12. ເປັນກຳມະການກົມການເມືອງສູນກາງພັກສາມສະໄໝ, ສະໄໝທີ 10, 11 ແລະ 12. ເປັນປະທານສະພາແຫ່ງຊາດຊຸດທີ 9 ແລະ ຊຸດທີ 10. ເປັນປະທານສູນກາງແນວລາວສ້າງຊາດໜຶ່ງສະໄໝ. ເປັນສະມາຊິກສະພາແຫ່ງຊາດເຈັດຊຸດ, ຊຸດທີ 4, 5, 6, 7, 8, 9 ແລະ 10. ດ້ວຍຜົນງານ ແລະ ຄຸນງາມຄວາມດີຂອງສະຫາຍ ໄຊສົມພອນ ພົມວິຫານ ທີ່ໄດ້ເສຍສະຫຼະເຫື່ອແຮງ, ທຸ່ມເທສະຕິປັນຍາເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ຕະຫຼອດຊີວິດຂອງສະຫາຍນັ້ນ, ສະຫາຍຈຶ່ງໄດ້ຮັບການຍ້ອງຍໍສັນລະເສີນຈາກພັກ, ລັດຂອງພວກເຮົາ ແລະ ຈາກເພື່ອນມິດສາກົນເປັນຈຳນວນຫຼວງຫຼາຍ ເຊັ່ນ ຫຼຽນໄຊອິດສະຫຼະຊັ້ນໜຶ່ງ ສອງຫຼຽນ, ຫຼຽນໄຊອິດສະຫຼະຊັ້ນສອງ ສອງຫຼຽນ, ຫຼຽນໄຊແຮງງານຊັ້ນໜຶ່ງ ສາມຫຼຽນ, ຫຼຽນໄຊແຮງງານຊັ້ນສອງ ຫ້າຫຼຽນ, ຫຼຽນໄຊແຮງງານຊັ້ນສາມ ຫ້າຫຼຽນ. ນອກຈາກນັ້ນຍັງໄດ້ຮັບຫຼຽນໄຊດາວຄຳ ແລະ ຫຼຽນໄຊໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ. ພ້ອມນັ້ນຍັງໄດ້ຮັບຫຼຽນກຽດຕິຍົດລະດັບສູງ, ຫຼຽນກາລະນຶກຈາກທັງພາຍໃນ ແລະ ຕ່າງປະເທດຫຼາຍກວ່າ 22 ຫຼຽນ. ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ເປັນການສູນເສຍທີ່ໃຫຍ່ຫຼວງສຳລັບພັກ, ລັດ ແລະ ປະຊາຊົນລາວບັນດາເຜົ່າ, ຜູ້ເຊິ່ງໄດ້ອຸທິດຊີວິດ ທັງໝົດເພື່ອປະເທດຊາດ, ຜົນງານ, ຄຸນງາມຄວາມດີ ແລະ ແບບແຜນດຳລົງຊີວິດອັນປອດໃສ ເຮັດໃຫ້ພັກ, ລັດ ກໍຄືປະຊາຊົນເຮົາ ສູນເສຍພະນັກງານການນຳຂັ້ນສູງ, ການນຳຍຸດທະສາດທີ່ສຳຄັນໄປອີກສະຫາຍໜຶ່ງ, ເຊິ່ງໄດ້ນຳເອົາຄວາມໂສກເສົ້າເສຍດາຍ ແລະ ອາໄລອາວອນອັນສຸດຊຶ້ງ ໃຫ້ແກ່ພັກ, ລັດ ແລະ ຄອບຄົວ, ຍາດພີ່ນ້ອງ, ເພື່ອນມິດ, ຜູ້ຢູ່ໃກ້ ແລະ ໄກ ຢ່າງຫາອັນປຽບບໍ່ໄດ້. ສະຫາຍ ທອງລຸນ ສີສຸລິດ ຍັງໄດ້ໃຫ້ຄຳໝັ້ນສັນຍາຕໍ່ດວງວິນຍານຂອງສະຫາຍ ໄຊສົມພອນ ພົມວິຫານ ວ່າ ຈະສືບຕໍ່ຍຶດໝັ້ນອຸດົມການທາດແທ້ປະຕິວັດຂອງພັກເຮົາຢ່າງເດັດດ່ຽວໜຽວແໜ້ນ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນ, ກໍຄືຄວາມສາມັກຄີເປັນປຶກແຜ່ນໃນທົ່ວປວງຊົນລາວທັງຊາດ ໃຫ້ນັບມື້ນັບແໜ້ນແຟ້ນ, ສືບຕໍ່ນຳພາພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ວັດຖຸປະສົງສູງສຸດຂອງພັກ ແລະ ຄວາມມຸ່ງຫວັງຂອງປະຊາຊົນລາວບັນດາເຜົ່າ ກໍຄືຂອງສະຫາຍ ໄຊສົມພອນ ພົມວິຫານ ໃຫ້ປາກົດຜົນເປັນຈິງ. ພ້ອມນັ້ນ ຈະສືບຕໍ່ເບິ່ງແຍງຄອບຄົວ ແລະ ຊ່ວຍເຫຼືອກໍ່ສ້າງລູກຫຼານຂອງສະຫາຍ ເພື່ອສືບຕໍ່ປະກອບສ່ວນໃນການປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາສືບຕໍ່ໄປ.